ໄປໃສດຽວນີ້ນະຮະ? ພົບເຫັນຫຍັງຄັນເກັ່ງຫັ້ນນະ ມາແມ່ ຢູ່ໃສລະ ໄປທາງໃດແຫຼະ? ບໍ່ເຫັນຊິເກັ່ງ ຊິໜາມານີ້ດູ. ມາເບິ່ງເຄສກໍລະນີຕົວຢ່າງທີ່ຕາມສຸພາສິດໄດ້ເຄີຍວ່າ ຄຳເວົ້າເປັນນາຍຂອງເຮົາ ເຮົາເວົ້າຫຍັງອອກໄປ ເຮົາຕ້ອງໄດ້ຮັບຜິດຊອບ ກໍຄືວ່າໄດ້ເກີດເຫດການເຂົ້າໃຈຜິດກັນເນາະ ຢູ່ທີ່ທາງປະເທດໄທ ກໍຄືທາງຄົນລາວເຮົາເອງເນາະ ໄດ້ພານ້າເນາະ ທີ່ເປັນນ້າ ຫຼືວ່າເປັນພີ່ນ້ອງເພິ່ນເນາະ ໄດ້ໄປຕໍ່ບັດຢູ່ທີ່ປະເທດໄທ. ຫຼັງຈາກທີ່ໄປຕໍ່ບັດຢູ່ທີ່ປະເທດໄທຮຽບຮ້ອຍ ກໍໄດ້ມີການໄປຫ້າງແຫ່ງໜຶ່ງເນາະ ຂອງຈັງຫວັດໜອງຄາຍຂອງປະເທດໄທ ແລະ ຫຼັງຈາກນັ້ນເພິ່ນກໍໄດ້ມີການໄປຈອດລົດຢູ່ທີ່ທາງຊ່ອງຄົນພິການເນາະ ແລະ ກໍມີຊາຍ ປິດສະໜາຜູ້ໜຶ່ງເນາະ ກໍໄດ້ເຂົ້າມາ ແລະ ຫຼັງຈາກນັ້ນກໍໄດ້ມີການໃຊ້ຄຳເວົ້າຕ່າງໆນານາຕໍ່ວ່າເອື້ອຍຜູ້ນັ້ນເນາະ ທີ່ວ່າມາຈອດລົດຢູ່ຊ່ອງຄົນພິການ ເພາະວ່າ ແລະ ຫຼັງຈາກນັ້ນທາງເອື້ອຍນະ ເພິ່ນກໍໄດ້ມີການເປີດລົດໃຫ້ເບິ່ງວ່າຢູ່ໃນລົດເພິ່ນນະມີຄົນພິການ ກໍຄືເປັນນ້າຂອງເພິ່ນເອງເນາະ ແລະ ຫຼັງຈາກທີ່ຊາບເລື່ອງຄວາມຈິງຮ້ອຍ ທາງຊາຍຜູ້ນັ້ນກໍໄດ້ຍ່າງປົບໜີໄປເລີຍ ແລະ ເອື້ອຍເພິ່ນກໍໄດ້ມີການນຳຖ່າຍຄລິບໄປເນາະ. ນີ້ແຫຼະເພິ່ນວ່າຕ້ອງໄດ້ເບິ່ງໜ້າເບິ່ງຫຼັງກ່ອນຈຶ່ງຈະເວົ້ານັ້ນເວົ້ານີ້ອອກໄປເນາະ. ຄັນເວົ້າອອກໄປແລ້ວ ແລະ ມັນບໍ່ແມ່ນຕາມທີ່ເຮົາເວົ້າ ມັນຈະເປັນແບບນີ້ເດີທ່ານຜູ້ຊົມ. ຝາກເປັນບົດຮຽນນຳກັນ.